ລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງວຽງຈັນ 2 ໄດ້ຮ່ວມກັບເມືອງຫາດຊາຍຟອງ ຈັດເຜີຍແຜ່ກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ຕິດພັນກັບການສະເໜີປັບປຸງໂຄງສ້າງລາຄາໄຟຟ້າໃໝ່ປີ 2025 ຫາ 2029 ເຊິ່ງຈະມີລາຄາເພີ່ມຂຶ້ນໃນແຕ່ລະເດືອນຕາມການຊົມໃຊ້ຕົວຈິງ. ລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງວຽງຈັນ 2 ໄດ້ຮ່ວມກັບອົງການປົກຄອງເມືອງຫາດຊາຍຟອງ ຈັດເຜີຍແຜ່ບົດນຳສະເໜີກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ຕິດພັນກັບການສະເໜີປັບປຸງໂຄງສ້າງລາຄາໄຟຟ້າໃໝ່ປີ 2025 ຫາ 2029 ເຊິ່ງລາຄາໄຟຟ້າໃນເດືອນພຶດສະພາ ເມື່ອທຽບໃສ່ເດືອນເມສາ ແມ່ນຈະເພີ່ມຂຶ້ນ 13 ຫາ 25 ກີບຕໍ່ກິໂລວັດໂມງ. ນອກນີ້ລາຄາໄຟຟ້າຍັງຈະປັບຂຶ້ນແຕ່ລະເດືອນຕາມການຊົມໃຊ້ຕົວຈິງ. ກອງປະຊຸມໄດ້ຈັດຂຶ້ນຢູ່ສຳນັກງານປົກຄອງເມືອງຫາດຊາຍຟອງ ໂດຍມີທ່ານ ບຸນເພັງ ສີນະວົງພອນ ເຈົ້າເມືອງຫາດຊາຍຟອງ ແລະ ທ່ານ ບຸນ ສະເໜ່ຫາ ວ່າການຫົວໜ້າອຳນວຍການໄຟຟ້າສາຂານະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການເຜີຍແຜ່ດັ່ງກ່າວແມ່ນໄດ້ນຳສະເໜີກ່ຽວກັບສາມຫົວຂໍ້ຫຼັກຄື ການຂະຫຍາຍຕົວຂອງໄຟຟ້າລາວທີ່ຄຽງຄູ່ກັບສັງຄົມ, ສະພາບລວມໃນການດຳເນີນທຸລະກິດຂອງໄຟຟ້າລາວ ແລະ ການປະຕິຮູບໄຟຟ້າລາວໃນໄລຍະຜ່ານມາ ແລະ ແຜນໃນຕໍ່ໜ້າ, ໂດຍສະເພາະການຂະຫຍາຍຕົວຂອງລະບົບໄຟຟ້າຢູ່ທຸກຂົງເຂດໃນແຕ່ລະໄລຍະ. ສຳລັບຢູ່ນະຄອນຫຼວງວຽງຈັນ ແມ່ນມີບ້ານທີ່ມີໄຟຟ້າໃຊ້ແລ້ວທັງໝົດ 503 ບ້ານ, ເທົ່າກັບ 100 ສ່ວນຮ້ອຍ, ມີ 200,000 ກວ່າຄົວເຮືອນ ແມ່ນມີໄຟຟ້າໃຊ້ແລ້ວທັງໝົດ 100 ສ່ວນຮ້ອຍ. ຕະຫຼອດໄລຍະທີ່ຜ່ານມາ, ໄຟຟ້າລາວແມ່ນໄດ້ຮັບການພັດທະນາແບບຍືນຍົງ ແລະ ໝັ້ນຄົງ, ໂດຍພາຍໃຕ້ການຊີ້ນຳຂອງລັດຖະບານ ແລະ ຖືກມອບໝາຍໃຫ້ປະຕິບັດດ້ວຍຮູບການສອງໜ້າທີ່ ສີ່ປະຕິຮູບ ແລະ ເຈັດຕົວຊີ້ວັດ ຄືການປະຕິບັດສອງໜ້າທີ່ຍຸດທະສາດ, ແນໃສ່ການບໍລິການສະໜອງໄຟຟ້າໃຫ້ແກ່ສັງຄົມຢ່າງທົ່ວເຖິງ ແລະ ພຽງພໍ, ດຳເນີນທຸລະກິດຊື້ຂາຍໄຟຟ້າ ເພື່ອເປັນຖານລາຍຮັບທີ່ໝັ້ນຄົງໃຫ້ແກ່ລັດຖະບານ, ປະຕິຮູບອົງກອນ, ກົນໄກການບໍລິຫານ ແລະ ບຸກຄະລາກອນ, ຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າພາກຈຳໜ່າຍ ໃຫ້ສອດຄ່ອງເປັນທຳຕໍ່ຜູ້ຊື້ ແລະ ຜູ້ຂາຍ, ເຈລະຈາປັບປຸງສັນຍາຊື້ຂາຍໄຟຟ້າກັບແຫຼ່ງຜະລິດເຂື່ອນໄຟຟ້າ, ເຈລະຈາຂໍປັບໂຄງສ້າງໜີ້ກັບທະນາຄານ ແລະ ສະຖາບັນການເງິນຕ່າງໆ ແລະ ພ້ອມນີ້ກໍເພື່ອແນໃສ່ໃຫ້ຮັກສາຄວາມສະຖຽນລະພາບຂອງລະບົບໄຟຟ້າ ແລະ ບໍລິການຫຼຸດຜ່ອນພະລັງງານຕົກເຮ່ຍໃນລະບົບ ແລະ ນອກລະບົບ, ເພີ່ມທະວີວຽກງານເກັບເງິນທວງໜີ້, ສົ່ງເສີມການສ້າງລາຍຮັບເພີ່ມ, ເພີ່ມປະສິດທິພາບການປະຢັດລາຍຈ່າຍຫ່ວງບໍລິຫານ, ເພີ່ມສ້າງຮາກຖານໃຫ້ເຂັ້ມແຂງໜັກແໜ້ນ ແລະ ເພີ່ມປະສິດທິພາບວຽກງານເຕັກນິກຄວາມປອດໄພ. ສ່ວນແຜນທິດທາງການດຳເນີນທຸລະກິດຂອງໄຟຟ້າລາວໃນຕໍ່ໜ້າ ແມ່ນເຮັດໃຫ້ການບໍລິຫານ ແລະ ດຳເນີນທຸລະກິດມີຄວາມໂປ່ງໃສ, ມີປະສິດທິພາບ, ກວດສອບໄດ້ເພື່ອສ້າງຄວາມເຊື່ອໝັ້ນໃຫ້ກັບທຸກພາກສ່ວນ, ສ້າງຄວາມໝັ້ນຄົງທາງດ້ານພະລັງງານ, ກຳຈັດໄຟຟ້າເຫຼືອບໍ່ພໍ, ຊື້ໄຟທີ່ມີຄຸນນະພາບ ແລະ ເປັນປະໂຫຍດແກ່ລະບົບຂອງໄຟຟ້າລາວ ໃນລາຄາທີ່ສົມເຫດສົມຜົນ, ຫຼຸດລາຄາສະເລ່ຍລວມຂອງການຊື້ໄຟໃຫ້ຕ່ຳລົງ, ການລົງທຶນໃໝ່ຕ້ອງຮັບປະກັນໃຫ້ມີປະສິດທິຜົນ ແລະ ສ້າງລາຍຮັບອື່ນຈາກທ່າແຮງຂອງໄຟຟ້າລາວ ເພື່ອບໍ່ໃຫ້ລາຄາຂາຍພາຍໃນປະເທດສູງເກີນໄປ. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຊົມວິດີໂອຄວາມຮູ້ກ່ຽວກັບຕົ້ນກຳເນີດຂອງພະລັງງານໄຟຟ້າໄປຫາຜູ້ຊົມໃຊ້ໃນທຸກຄົວເຮືອນ ແລະ ກໍຍັງໄດ້ຮັບຊົມກ່ຽວກັບທາງດ້ານເຕັກນິກຄວາມປອດໄພໃນການຊົມໃຊ້ໄຟຟ້າຢ່າງຖືກວິທີ ເພື່ອເປັນການປະຢັດພະລັງງານຈາກການຊົມໃຊ້ໄຟຟ້າໃນລະດູຮ້ອນ ແລະ ເພື່ອຮັບປະກັນບໍ່ໃຫ້ເກີດອັກຄີໄພຈາກໄຟຟ້າລັດວົງຈອນ.